ທັກທາຍສະບາຍດີເນາະ, ມື້ນີ້ຈະມາສາທິດວິທີການຖອນເງິນເນາະ ຈາກໂບຣກເກີ ACCM ເນາະ. ກ່ອນອື່ນໝົດ ກ່ອນທີ່ເຮົາຈະຖອນເງິນເນາະ ເຮົາກໍຕ້ອງໄດ້ໄປຜູກບັນຊີ ຫຼືວ່າເຕີມບັນຊີຂໍ້ມູນເຮົາໃນບັນຊີເຮົາກ່ອນເນາະ. ໃຫ້ເຮົາເຂົ້າໄປທີ່ໜ້າໂປຣໄຟລ໌ຂອງເຮົາເນາະ, ມັນຢູ່ລຸ່ມ ມັນຈະມີໂປຣໄຟລ໌ຂອງฉัນເນາະ ຢູ່ລຸ່ມສຸດຕາມເຄີເຊີເລີຍ. ກົດເຂົ້າໄປບາດໜຶ່ງເນາະ. ຫຼັງຈາກນັ້ນເຮົາຈະສັງເກດເຫັນຢູ່ນີ້ມັນຈະເປັນກາຮູບຄົນເນາະ, ເປັນຂໍ້ມູນສ່ວນບຸກຄົນເນາະ, ເຮົາກໍກົດຈິ້ມເຂົ້າໄປ. ຈິ້ມເຂົ້າໄປປຶບ ມັນຈະມີສອງຊ້ອຍໃຫ້ເຮົາເລືອກເນາະ, ຢູ່ເທິງນີ້ເນາະ ມັນຈະມີຂໍ້ມູນພື້ນຖານຂອງເຮົາ ແລ້ວກະຂໍ້ມູນທາງການເງິນເນາະ. ເຮົາກໍກົດເຂົ້າໄປຂໍ້ມູນທາງການເງິນເນາະ, ກົດເຂົ້າໄປປຶບ ຖ້າວ່າເຮົາຍັງບໍ່ເຄີຍຖອນ ຫຼືວ່າເຮົາຍັງບໍ່ໄດ້ຜູກຂໍ້ມູນອີ່ຫຍັງເນາະ ມັນກໍຈະບໍ່ມີນະ, ມັນຈະບອກວ່າບໍ່ມີຂໍ້ມູນທາງການເງິນເນາະ. ເຮົາກໍກົດເພີ່ມເລີຍເນາະ, ເຮົາກົດເພີ່ມເລີຍປຶບ ແລ້ວກໍຈະມີສອງອັນໃຫ້ເຮົາເລືອກເນາະ, ກໍຄືມັນຈະເປັນເພີ່ມເປັນບັນຊີທະນາຄານ ຫຼືວ່າບັດທະນາຄານເນາະ, ແລ້ວກໍເພີ່ມແບບສະກຸນເງິນດິຈິຕອນເນາະ, ກໍຄືເຮົາຈະຖອນໄປທາງ Binance ເນາະ. ເຮົາກໍເລືອກຕົວລຸ່ມ, ຄັນວ່າເຮົາຈະຖອນຜ່ານທະນາຄານລາວ ເຮົາກໍເລືອກຕົວເທິງເນາະ. ແຕ່ມື້ນີ້ເຮົາຈະມາສາທິດວິທີການຖອນເປັນທະນາຄານລາວເນາະ, ເຮົາກໍກົດເຂົ້າໄປປຶບເນາະ. ເວລາເຮົາກົດເຂົ້າໄປເນາະ ມັນຈະມີລາຍລະອຽດຕ່າງໆຢູ່ໃນນີ້ເນາະ. ອັນດັບແລກໃຫ້ເຮົາມາເບິ່ງບ່ອນສະກຸນເງິນກ່ອນເນາະ. ສະກຸນເງິນນີ້ເຮົາຈະເລືອກເປັນກີບເນາະ, ເພາະວ່າເຮົາຈະຖອນເປັນກີບເນາະ. ຫຼັງຈາກນັ້ນເຂົາໃຫ້ເຮົາເລືອກເປັນຊື່ທະນາຄານເນາະ, ເຮົາເລືອກປຶບ ເວລາເຮົາເລືອກແລ້ວມັນບໍ່ຂຶ້ນເນາະ, ເຮົາກໍຍົກເລີກ, ກົດຍົກເລີກ. ແລ້ວມັນຈະມີຄຳວ່າປ້ອນໂດຍຕົວເອງ ຫຼືວ່າກອກໂດຍຕົວເອງນີ້ເນາະ, ເຮົາກໍກົດບາດໜຶ່ງ. ຫຼັງຈາກນັ້ນເຮົາພິມໃສ່ເລີຍ. ອັນນີ້ເຮົາຈະຖອນຜ່ານທະນາຄານການຄ້າເນາະ, ເຮົາກໍພິມ BCEL One ເລີຍ. BCEL One. ໂອເຄ ຫຼັງຈາກເຮົາພິມແລ້ວ ເຮົາກໍເລື່ອນລົງມາ. ນີ້ເຂົາໃຫ້ໃສ່ເປັນເລກບັນຊີເນາະ, ກໍພິມເລກບັນຊີໃສ່ເລີຍ. ຄັນວ່າຜູ້ໃດຢ້ານຜິດກໍກັອບປີ້ມາວາງໃສ່ເນາະ. ອັນນີ້ເລກບັນຊີເນາະ ປຶບ. ແລ້ວໂຕຕໍ່ໄປມັນຈະເປັນຊື່ສາຂາຂອງທະນາຄານ. ຊື່ສາຂານີ້ ເວລາເຮົາໄປເປີດບັນຊີ ຫຼືວ່າຕອນເຮົາໄປເປີດທຳອິດເນາະ ມັນຈະມີຊື່ສາຂາຕາມບ້ານບໍ ຕາມເມືອງທີ່ເຮົາຢູ່ເນາະ. ຄັນວ່າເຮົາບໍ່ຈື່ຊື່ສາຂາ ເຮົາໃສ່ເປັນເມືອງກໍໄດ້. ສົມມຸດວ່າຢູ່ແຖວດົງໂດກ ກໍໃສ່ເປັນໄຊທານີກໍໄດ້ ຫຼືໃສ່ເປັນດົງໂດກກໍໄດ້ເນາະ, ເພາະວ່າດົງໂດກມັນກໍມີສາຂາເນາະ. ອັນຕາມຜູ້ໃດເປີດຢູ່ໃສກໍໃສ່ຫັ້ນເນາະ. ແລ້ວມານີ້ມັນຈະມີຄຳວ່າ SWIFT code ເນາະ. SWIFT code ນີ້ເຮົາ ຖ້າວ່າເຮົາບໍ່ຮູ້ເນາະ ເຮົາກໍໄປເສີດເບິ່ງກໍໄດ້ເນາະ. ດຽວເຮົາກໍເຂົ້າມາເສີດເບິ່ງເລີຍເນາະ, ເຂົ້າມາເສີດເບິ່ງໃນ Google ເລີຍເນາະ. ນີ້ ພິມຄຳວ່າ SWIFT code BCEL ເນາະ, ກົດຄົ້ນຫາເຂົ້າໄປປຶບເນາະ. ຫຼັງຈາກເຮົາຄົ້ນຫາປຶບ ສັງເກດເຫັນໂຕນີ້ເນາະ ດຳໆນີ້ເນາະ, ແມ່ນກັອບປີ້ເອົາໂຕນີ້ເລີຍເນາະ, ກັອບປີ້ເອົາໂຕນີ້ໄປ ຫຼືວ່າພິມເອົາກໍໄດ້ເນາະ COEBLALA ເນາະ, ພິມເອົາກໍໄດ້ເນາະ. ຫຼັງຈາກນັ້ນເຮົາກໍເອົາມາວາງໃສ່ເນາະ, ມາວາງໃສ່ນີ້ປຶບ. ຫຼັງຈາກທີ່ເຮົາວາງໃສ່ແລ້ວເນາະ, ໂຕນີ້ກໍຈະເປັນປຶ້ມບັນຊີເຮົາເນາະ, ໜ້າປຶ້ມບັນຊີເຮົາ, ຖ່າຍໜ້າປຶ້ມບັນຊີເຮົາໃສ່. ແຕ່ໃນກໍລະນີທີ່ວ່າເຮົາບໍ່ມີປຶ້ມບັນຊີ ຫຼືວ່າປຶ້ມບັນຊີເຮົາເສຍເນາະ, ເຮົາກໍໃສ່ເປັນໝາຍເລກຢູ່ BCEL One ເຮົາກໍໄດ້ເນາະ. ແຄປໜ້າຈໍຫັ້ນມາໃສ່ເລີຍເນາະ. ອັນນີ້ຂ້ອຍຈະແຄປໜ້າຈໍມາໃສ່ເນາະ ປຶບ. ກໍແຄປເອົາໜ້າຈໍນີ້ມາໃສ່ເລີຍເນາະ, ແຄປເອົາໜ້າຈໍນີ້ມາໃສ່ປຶບ. ທາງຫຼັງເຮົາໃສ່ເປັນ QR code ເຮົາກໍໄດ້ເນາະ, ໃສ່ເປັນ QR code ເຮົາເລີຍປຶບ. ລໍຖ້າມັນອັບໂຫຼດແປັບໜຶ່ງເນາະ ປຶບ ໄດ້ລະ. ເຮົາກໍກົດບັນທຶກເລີຍເນາະ. ຫຼັງຈາກເຮົາບັນທຶກ ມັນຈະໂຊຂຶ້ນມາໃຫ້ເຮົາຢືນຢັນເນາະ, ເຮົາກໍກົດຢືນຢັນເນາະ. ຫຼັງຈາກເຮົາຢືນຢັນແລ້ວ ສະແດງວ່າເຮົາເພີ່ມໄດ້ແລ້ວເນາະ, ເຮົາກໍກົດຍ້ອນກັບເລີຍ, ກົດໄປທີ່ໜ້າຫຼັກເນາະ. ເຮົາກໍຈະຣີເຟຣຊບາດໜຶ່ງປຶບ. ຫຼັງຈາກເຮົາຣີເຟຣຊບາດໜຶ່ງປຶບ ເຮົາຈະກົດຖອນເງິນເລີຍເນາະ. ອັນນີ້ແມ່ນວິທີການຖອນແຫຼະເນາະ, ເມື່ອກີ້ແມ່ນວິທີການຜູກບັນຊີເນາະ, ອັນນີ້ແມ່ນວິທີການຖອນລະ. ເຮົາກໍຈະມາເລືອກເອົາບັນຊີທີ່ວ່າເຮົາຈະຖອນເງິນຫັ້ນ. ເລືອກປຶບ ແລ້ວກໍເຮົາມາເລືອກຈຳນວນເງິນທີ່ເຮົາຈະຖອນນີ້. ອັນນີ້ຂ້ອຍຈະຖອນປະມານ 200 ເນາະ 200 ໂດລາ. ມັນໃຫ້ເຮົາເລືອກກະເປົາເງິນເນາະ ເຫັນບໍ່? ເພາະວ່າມັນຈະໂຊຂຶ້ນມາສອງອັນ ເມື່ອກີ້ຫັ້ນ ໂຕທີ່ມັນໃຫ້ເຮົາກອກຂໍ້ມູນຫັ້ນເນາະ ແຕ່ອັນນີ້ເຮົາເລືອກເປັນບັນຊີທະນາຄານເນາະ ເພາະວ່າເຮົາຜູກບັນຊີທະນາຄານເນາະ ເມື່ອກີ້ເນາະ. ແລ້ວເຮົາເລືອກບັນຊີທະນາຄານເນາະ ມັນຈະຂຶ້ນມາເລີຍ ເວລາເຮົາຜູກແລ້ວມັນຈະຂຶ້ນມາເລີຍເນາະ ເຮົາກໍກົດຢືນຢັນເນາະ. ປະເພດສະກຸນເງິນເຮົາກໍເລືອກເປັນກີບ ເພາະວ່າເຮົາຈະຖອນເປັນກີບເນາະ. ໝາຍເຫດນີ້ບໍ່ໃສ່ກໍໄດ້ເນາະ ມັນກໍຈະບອກເລີຍວ່າເງິນທີ່ວ່າເຮົາຈະຖອນກໍຖືກຢູ່ 200 ມັນກໍຖືກຢູ່ 4,290,000 ກີບເນາະ. ຫຼັງຈາກນັ້ນໃຫ້ເຮົາມາອ່ານຢູ່ລຸ່ມເນາະ ມາອ່ານຕົວລຸ່ມສຸດນີ້ເນາະ ເຂົາວ່າ ຂ້າພະເຈົ້າຂໍຢືນຢັນອະໄລທຳໄມ ກະຂໍ້ມູນເຮົາຖືກໝົດແລ້ວ ເຮົາກໍກົດຍອມຮັບເນາະ ຢືນຢັນ ແລ້ວກໍສະໝັກທັນທີ ປຶບ ສຳເລັດແລ້ວເນາະ ສຳເລັດແລ້ວ ເຮົາກໍກັບມາທີ່ໜ້າຫຼັກເລີຍເນາະ. ເຫັນວ່າເງິນເຮົາມັນຈະຖືກຕັດໄປເນາະ ເງິນເຮົາມັນຈະຖືກຕັດໄປ ເມື່ອກີ້ຂ້ອຍມີຢູ່ 269 ຫຼຽນເນາະ ຕອນນີ້ມັນຖືກຕັດໄປແລ້ວເນາະ. ເຮົາກໍມີແຕ່ລໍຖ້າເງິນເຂົ້າເລີຍເນາະ ບໍ່ໄດ້ເຮັດຫຍັງເລີຍ ມີແຕ່ລໍຖ້າເງິນເຂົ້າ ປະມານ 10 ຫາ 20 ນາທີເງິນຈະເຂົ້າເລີຍເນາະ. ໂອເຄ ສຳລັບຄລິບຖອນເງິນເນາະ ກໍຈະມີສ່ຳນີ້ເນາະ ດຽວເຈີກັນຄລິບຕໍ່ໄປເນາະ. ສຳລັບຄລິບນີ້ ບາຍບາຍ.